ສະບາຍດີເນາະ ສະບາຍດີທຸກຄົນ ສະບາຍດີທຸກທ່ານທີ່ເຂົ້າຕິດຕາມຮັບຊົມຊ່ອງຂອງເຮົາເນາະ ໂດຍດີຕະຫຼອດມາ. ມື້ນີ້ເປັນເຊົ້າວັນທີ 21 ເດືອນ 3 2025 ທຸກຄົນ. ເກັບບັນຍາກາດການສັນຈອນຢູ່ໃນນະຄອນຫຼວງວຽງຈັນເນາະ ໃຫ້ທຸກທ່ານໄດ້ເບິ່ງໄດ້ຊົມທຸກຄົນ. ເບື້ອງຫຼັງທີ່ເຮົາມາຈະມາແຕ່ທາງສະຖານີລົດເມເນາະ ລົດໄຟ ບໍ່ແມ່ນລົດເມທຸກຄົນ ລົດໄຟລາວຈີນເນາະ ນະຄອນຫຼວງວຽງຈັນທຸກຄົນ. ເກັບບັນຍາກາດທາງອອກນີ້ໄປໃຫ້ທຸກທ່ານໄດ້ເບິ່ງໄດ້ຊົມ ເປັນບັນຍາກາດຍາມເຊົ້າ. ຕອນນີ້ປະມານ 7 ໂມງຍັງເນາະ 6 ໂມງ 7 ໂມງຍັງ 7 ໂມງຍັງ 8-7 ນາທີນີ້ແຫຼະ. ການສັນຈອນຢູ່ທາງອອກກໍຈະປະມານນີ້ ລົດກຳລັງເຂົ້າມາສົ່ງພີ່ນ້ອງເນາະ ສົ່ງຜູ້ໂດຍສານທີ່ຈະເດີນທາງໄປຈຸດຕ່າງໆ ດ້ວຍລົດໄຟຄວາມໄວສູງລາວຈີນເນາະ. ມັນກໍມີລົດຄວາມໄວສູງແດ່ ຄວາມໄວປານກາງແດ່ເນາະ ຢູ່ສະຖານີຫັ້ນ. ມີຜູ້ຄົນກຳລັງມາສົ່ງຜູ້ໂດຍສານ. ໂອ້ ຮ້ານນີ້ໄດ້ຂາຍດີ ຂາຍເຂົ້າ ຂາຍເຂົ້າສຸກ ຄົນຖ້າຊື້ບັກຫຼາຍ. ຍາມເຊົ້ານີ້ບາງຄົນນີ້ບໍ່ທັນແຕ່ງກິນເນາະ ລຸກມາກໍນຸ່ງເຄື່ອງອາບນ້ຳ ແລ້ວກໍແຕ່ງໂຕ ແລ້ວກໍຊື້ແວ່ນຳທາງ ແລ້ວກໍໄປວຽກໄປການຕໍ່ ແມ່ນຫຍັງປະມານນີ້ເນາະ. ອັນນີ້ເປັນບັນຍາກາດສົດໆ ທຸກຄົນ ເຮົາເກັບໃຫ້ທຸກທ່ານໄດ້ເບິ່ງໄດ້ຊົມ. 18 ອົງສາ ສະພາບອາກາດ ຫຼືວ່າເປັນຢູ່ໃນລົດບໍ່ ນອກລົດຈະຕ່າງບໍ່. ໂອ້ ເຮືອນຫຼັງນີ້ງາມເນາະທຸກຄົນ ເຮັດຊົງແບບນີ້ ຊົງຄະລືຫາດເນາະ ແຕ່ວ່າມັນນ້ອຍອຳລ່ອມຢູ່. ໂອ້ ທາງໃນມີເຮືອນງາມຫຼາຍ. ທາງໜ້ານີ້ກໍສອດໃສ່ຖະໜົນ 450 ປີ. ອັນນີ້ເປັນບັນຍາກາດສົດໆ ທຸກຄົນເອີຍ. ອັນນີ້ຖະໜົນ 450 ປີ. ເບິ່ງບັນຍາກາດການສັນຈອນໃນເຊົ້າມື້ນີ້ເນາະ. ເຂດນີ້ຍັງບໍ່ຫຼາຍປານໃດ ລົດເນາະ. ໃກ້ຊົ່ວໂມງເລັ່ງດ່ວນໄດ໋ຍາມນີ້ 7 ໂມງ 8 ໂມງ ໄປລາໄປງານ ໄປລາໄປວຽກໄປການ. ໂອ້ ລົດຄັນທາງໜ້ານີ້ຄັກເວີຍທຸກຄົນ. ອັນນີ້ນະ ລົດກະຕຽນ ລົດເກົ່າ. ນີ້ເນາະ ໂອ້ ໃສ່ຊຸດທະຫານອີກເນາະ. ນີ້ ສຸດຍອດເລີຍ. ລອງຂັບໄປ. ຈຸດໄຟແດງ ມີສີ່ແຍກໄຟແດງເນາະທຸກຄົນ ດົງໂດກ. ໄປຊື້ສອດໃສ່ທາງດ່ວນລາວຈີນ ໄປຜູ້ດຽວໄປທາງດ່ວນ ລ້ຽວຂວາ ລ້ຽວຊ້າຍຈະໄປອັນນ່າ ເຂົ້າເມືອງເນາະ ໄປທາງປະຕູໄຊ. ເຮົາຈະໄປຊື້ຜ່ານເຂດດົງໂດກ. ສອດໃສ່ເຂດເມືອງສີໂຄດພຸ້ນແຫຼະທຸກຄົນ ເຮົາໄປ. ບັນຍາກາດການສັນຈອນຍາມເຊົ້າ. ໃກ້ຊິໄດ້ໄປແລ້ວ ລົດເລີ່ມຫຼາຍຂຶ້ນ ຫຼາຍຂຶ້ນໃນໃກ້ຊົ່ວໂມງເລັ່ງດ່ວນນີ້. ໄປລາວ ໄປການ ໄປວຽກ ໄປງານ. ເຂດທາງໜ້ານີ້ເຂດບ້ານຊ່າງຄູເນາະ. ເຊົ້າໃສ່ບາດ ເປັນຫວັດທຸກຄົນຊ່ວງນີ້. ຍັງບໍ່ຫຼາຍປານໃດເນາະ ລົດຍາມເຊົ້າແບບນີ້. ສະຖານີລົດເມ BRT ຄືເຮົາບໍ່ເຫັນຄົນແປງເນາະທຸກຄົນເນາະ ບໍ່ເຫັນຄົນເພິ່ນເຮັດເປັນຫຍັງ ຢຸດສະງັກ. ເພິ່ນໜ້າຈະຖ້າແມ່ນຫຍັງຈັກຢ່າງ ຖ້າເຄື່ອງຖ້າຫຍັງ. ທຳມະດານີ້ມີຄົນເຮັດຢູ່ນະສ່ຳນີ້ເນາະ ອັນນີ້ກໍຍັງບໍ່ທັນເຮັດເທື່ອນີ້ ຢຸດສະງັກຢູ່ ຢຸດຢູ່ແບບນີ້ດົນເຕີບລະ. ເຄື່ອງຍັງບໍ່ທັນມາບໍ່ ຫຼືຈັ່ງໃດ? ຈຸດນີ້ໄຟແດງຢູ່ ແຕ່ສາມາດຄ່ອຍໄປຊື້ໄດ້ ລົດບໍ່ມາ. ລົດບໍ່ຫຼາຍ ຄັນແຍກໂຮງຮຽນອອກມາແລ້ວຕ້ອງໄດ້ຈອດໄຟແດງ. ທາງໜ້າເຮົານີ້ເຂດຕັນວິໄສເນາະ. ຢູ່ນີ້ກໍມີໂຄງການຕົວໜຶ່ງ ບໍ່ຮູ້ວ່າໂຄງການຫຍັງ ຕົວນີ້ກໍເປັນເທເສົາເທຫຍັງລະ ໜ້າຈະບໍ່ໃຫຍ່ປານໃດ ເສົານ້ອຍເນາະ. ເປັນຫ້ອງແຖວເປັນຫຍັງບໍ່? ຫ້ອງແຖວອາພາດເມັນ ຫຼືວ່າຮ້ານຄ້າ. ໂອ້ ຂອງບໍ່ດີ ໄຟອັນຂຽວ. ສີ່ແຍກໄຟແດງຕັນວິໄສ ອັນນີ້ທຸກຄົນເດ້. ໂອ້ ລົດຄັນນີ້ລາວຈະໄປນີ້ບໍ່? ດຽວນີ້ເຮົາໄປຊື້. ລົດຄັນ ແກ່ບານປະຕູໄປຂາຍ. ນີ້ເຂດບ້ານຕາດມີໄຊທຸກຄົນ ດິນຈີ່ຫຼາຍຢູ່ນີ້ ດິນຈີ່ບ້ານເກີນ ຢູ່ສອງຂ້າງທາງເລີຍ ເບື້ອງນັ້ນກໍມີ ເບື້ອງນີ້ກໍມີ. ຖ້າຜູ້ໃດຢາກໄດ້ດິນຈີ່ໄປກໍ່ຢາກໍ່ເຮືອນເນາະ ກໍ່ສ້າງຕ່າງໆ ສາມາດມາຊື້ຈຸດນີ້ໄດ້ ຫຼາຍ ເພິ່ນຂາຍຢູ່ນີ້ຫຼາຍປີແລ້ວເນາະ 10 ປາຍປີແລ້ວບໍ ຫາດກອກຫາດກ້ຽງພຸ້ນແຫຼະ ເພິ່ນເອົາມາກໍໄດ້ດິນຈີ່ ເອົາມາແຕ່ທາງບ້ານເກີນເນາະ. ນີ້ເປັນບັນຍາກາດສົດໆ ທຸກຄົນເດີ. ເຮົາຖ່າຍທຳອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ເຮົາຈະແວະເຂົ້າທາງໜ້ານີ້ທຸກຄົນ ເສັ້ນທາງດົງນາທອງ ຕາດມີໄຊເນາະ. ຕາດມີໄຊ ດົງນາທອງ ດົງນາທອງ ຕາດມີໄຊ 7 ກິໂລແມັດ. ເສັ້ນທາງເສັ້ນນີ້ຖືວ່າເປັນເສັ້ນທາງທີ່ດີເນາະ ເບຕົງ ມີເສົາໄຟເຍືອງທາງ ມີຫຍັງຄົບ. ສອງຂ້າງທາງນີ້ກໍເສດຖະກິດເຕີບໂຕຂຶ້ນລວດເລັວຂະໜາດ ໄວວາຂະໜາດ ມີຫ້າງ ມີຮ້ານ ມີບໍລິສັດ ຈົນຊິເຕັມແລ້ວນີ້. ຈາກແຕ່ກ່ອນເປັນທົ່ງນາເນາະ ແລ້ວກໍມີເສັ້ນທາງຜ່ານມາ ແລ້ວກໍມີເສດຖະກິດ ມີຮ້ານຄ້າແບບນີ້ ເປັນເສັ້ນທາງເສດຖະກິດແບບນີ້. ເສັ້ນທາງດີ ເສດຖະກິດດີ. ຍາມເຊົ້າຖືວ່າອາກາດຈະມີໝອກເນາະ ນີ້ເຮົາສັງເກດເບິ່ງທຸກຄົນ ມີໝອກໆ ເມົາໆ ແບບນັ້ນ. ຕຳດຽວດີເດ້ໄຟແດງຕົວນີ້ ມັນບໍ່ມີໄຟແດງ ມັນເພບໍ່ ຈັ່ງໃດບໍ່ລະ. ດອກ ອັນນີ້ ຮ້ານຂາຍລົດ ມີສົດມີຜ່ອນເນາະ. ໂອ້ ລົດຄັນນີ້ມີຫຍັງຄວັນຕົດ ຄວັນຂາວອອກ. ລົດເຂົາເຈົ້າມາຂັບ ພວງ. ບາງບ່ອນກໍຕິດປ້າຍຕິດຫຍັງເນາະ ໃຫ້ຄົນເຊົ່າຄົນຫຍັງໄປ ເຂດນີ້ນະ ໜ້າຈະຂາຍແລ້ວກໍເຮັດໃຫ້ນາຍທຶນມາຢູ່ມາເຮັດມາສ້າງ. ໄຮ່ທົ່ງນານີ້ໃກ້ຮອດຍາມແລ້ວເດ້ ເດືອນສອງສາມເດືອນທາງໜ້າກໍແມ່ນລະດູຝົນແລ້ວເດ້ ລະດູການເຮັດໄຮ່ເຮັດນາແລ້ວເນາະ. ພິທີແມ່ນຫຍັງຈັກຢ່າງ ເຊັນສັນຍາໂຄງການແມ່ນຫຍັງ ເປັນຕຶກເປັນອາຄານ. ການສັນຈອນຍາມເຊົ້າ ແລ່ນຊື່ເລີຍເນາະ ສອດໃສ່ດົງ ເຂດບ້ານດົງນາທອງພຸ້ນນະ. ເສັ້ນທາງເສັ້ນນີ້ທີ່ສອດໃສ່ພຸ້ນ ເບິ່ງເຮືອນເຂົາເຈົ້າ ໂອ້ ສຸດຍອດເລີຍທຸກຄົນ ສຸດອະລັງການເນາະ ເຮືອນຄົນລວຍ ວັງຄົນລວຍ ແຕ່ກຳແພງນີ້ກໍສາມາດສ້າງບ້ານສ້າງເຮືອນເຮົາອາໄສໄດ້ຢູ່ຫຼັງໜຶ່ງລະ ກຳແພງເຮືອນ. ທົ່ງນາເຂດນີ້ ບ້ານຫຼັກຫີນ. ທາງໃນມີໂຄງການກຳລັງກໍ່ສ້າງເລີຍທຸກຄົນ ເປັນເຫຼັກ ເປັນຫ້ອງແຖວ ເປັນຫຍັງ ຫ້ອງແຖວນີ້ ຫຼາຍບ່ອນມີການເຮັດການສ້າງໃໝ່ເນາະ. ເຮືອນເຂົາເຈົ້າງາມ ຄະລືຫາດ. ອັນນີ້ເຂດບ້ານດົງນາທອງລະ ບ້ານດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ໂອ້ ຂອງບໍ່ດີໄຟຂຽວ ເຮົາຊິໄປທັນບໍ່? ເຮົາຈະລ້ຽວຊ້າຍເຂົ້າໄປທາງດົງນາໂຊກ. ເປັນຖະໜົນອັນນ່າ ສີທອງເນາະ. ເຂດທາງໜ້າຈະເປັນປາກທາງ ປາກທາງແລ້ວຈຶ່ງຕໍ່ໃສ່ອັນດົງນາໂຊກ. ບັນຍາກາດການສັນຈອນຍາມເຊົ້າ. ເຮົາເກັບມາແຕ່ພຸ້ນເນາະ ເຂດເມືອງໄຊເສດຖາ ແມ່ນບໍ່? ເຂດສະຖານີລົດໄຟນະ ຫຼືວ່າຈຸດນັ້ນຈະຂຶ້ນໄຊທານີ ບໍ່ແນ່ໃຈ. ຄືຮອດເຂດເມືອງສີໂຄດຕະບອງເນາະ. ເຂດເມືອງສີໂຄດຕະບອງນີ້ຈະມີເຂດຄົນຈີນອາໄສຢູ່ຫຼາຍທີ່ສຸດຕາມເຮົາເບິ່ງຢູ່ໃນນະຄອນຫຼວງວຽງຈັນ. ກໍຈະເປັນທຸລະກິດຂອງເຂົາ ທຳເລຂອງເຂົາເຈົ້າກໍຈະເປັນຮ້ານອາຫານ ໂຮງແຮມ ອາພາດເມັນນີ້ຫຼາຍ ຄົນຈີນ. ຂາຍລົດ. ຕອນນີ້ 7 ໂມງປາຍເນາະ. ຍາມເຊົ້າຢູ່ເຂດບ້ານປາກທາງທຸກຄົນ ອັນນີ້ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເກັບບັນຍາກາດພາບການສັນຈອນໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ສັນຈອນຢູ່ຖະໜົນສີທອງ ຍາມເຊົ້າ ວັນທີ 21 ເດືອນ 3 2025 ເນາະ. ຕອນນີ້ປະມານ 7 ໂມງປາຍ 14 ນາທີທຸກຄົນ. ໂອ້ ເຮົາເກັບບັນຍາກາດມານີ້ໄດ້ 20 ປາຍນາທີເນາະທຸກຄົນ. ເປັນບັນຍາກາດສົດໆ ພາບສົດໆ. ຕຶກໂຮງແຮມ ອາພາດເມັນ ກຳລັງສ້າງຫຼາຍເນາະ ຢູ່ໃນເຂດຊັງຈຽງ ເຂດເສດຖະກິດຄົນຈີນ. ໂຮງແຮມກຳລັງສ້າງທາງໜ້າສູງ. ນີ້ກໍໂຮງແຮມກຳລັງເຮັດ ກຳລັງສ້າງຫຼາຍ. ເອົາ ຄລິບນີ້ດຽວເກັບໄປທາງໜ້າເນາະ ເຂົ້າໄປເຂດໂຮງແຮມຂອງຄົນຈີນ ແລ້ວຈຶ່ງປິດຄລິບທຸກຄົນ. ເປັນບັນຍາກາດ ປິດເລີຍເນາະທຸກຄົນ. ເຮົາເກັບບັນຍາກາດຍາມເຊົ້າມາໃຫ້ທຸກທ່ານໄດ້ເບິ່ງໄດ້ຊົມ ກໍຈະປະມານນີ້ລະເນາະ. ເອົາ ຖືວ່າຍາວພໍສົມຄວນເນາະ. ເອົາ ຂອບໃຈທຸກທ່ານທີ່ໃຫ້ກຽດເຂົ້າຕິດຕາມຮັບຊົມເນາະ. ພົບກັນໃໝ່ທຸກຄົນ.